ຖືວ່າເຈົ້າກະສ້າງຄອບຄົວ ເຄີຍສ້າງມາເທື່ອໜຶ່ງ ແຕ່ວ່າບໍ່ໄດ້ມີຫຍັງບໍ່ກັບຜົວເກົ່າ? ກໍຄ່ອຍເປັນຄ່ອຍໄປເນາະ ຕາມທຶນ ຕາມທີ່ວ່າເຮົາຊິໄປຫຍັງໄດ້ຕອນຕໍ່ໄປ ເພາະວ່າໃຫ້ຕອບກ່ອນລ່ວງໜ້າກໍຍັງຕອບບໍ່ໄດ້. ແມ່ນໆໆ ຕອບໄດ້ເທົ່າທີ່ວ່າເຮົາມີທຶນມີຮອນສ່ຳໃດ ເຮົາກໍຕອບໄດ້ສ່ຳນັ້ນ. ໂດຍ ຖາມເກີນກໍຕອບໄປບໍ່ໄດ້ ຄັນຕອບໄປໄດ້ ແຕ່ວ່າມັນບໍ່ໄດ້ ແລ້ວກໍຊິຜິດຫວັງເນາະ ໃນ ຈັກໜ້ອຍຊິວ່າຄືຕົວະແທ້ຕິ. ອາໂລ ມີອະໄລຢູ່ ບໍ່ເຂົ້າຮ່ວມນະ ບໍ່ແລ້ວລະຊິລອງເນາະ. ໂດຍ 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 ເອົາໄປ ເຈົ້ານີ້ ຄາບທັກທາຍສະບາຍດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນເດີເນາະ. ເປີດພາບມາກໍນີ້ລະ ຢູ່ໜ້າຫໍພັກ ຫຼືວ່າຫ້ອງພັກທາງພໍ່ຈ້ອຍເນາະ ກັບເອື້ອຍມຸດພຸ້ນ ພີ່ນ້ອງເອີຍເນາະ. ໄປຕະຫຼາດ ໄປຊື້ເຄື່ອງບໍ່ ຫຼືໄປຊື້ເຄື່ອງ? ສະບາຍດີເດີ ທາງພໍ່ຈ້ອຍເນາະ. ໄຄດອກ ມັນໃກ້ເນາະ. ແມ່ນ ລົດລາວກໍເນາະ. ໄດ້ຂັບເບິ່ງແລ້ວບໍ່? ອັນຂັບໄປຂັບມາເລື້ອຍຢູ່ຕິ. ລາວກໍຄືຊິຖະໜັດເດີເນາະ ເພາະວ່າຊາເລັ້ງນີ້ ຖ້າຜູ້ຄົນບໍ່ໄດ້ຂັບບໍ່ ໂອ້ ໄປທາງໃຜທາງມັນເດີ. ລົດລາງພາຫະນະເຮົາເດ້ພໍ່ຈ້ອຍ ຄືວ່າແປງໂອເຄບໍ່ໄດ້ແມ່ນບໍ່? ຫົວຖອກຫົວທຽນປ່ຽນມາແລ້ວ ລູກສົງລູກສູບ ປ່ຽນແລ້ວ. ປ່ຽນເອງເບິດບໍ່ ລູກສອກລູກສູບ? ໂອ້ ລາວກໍເກັ່ງແດ່ເນາະ. ກໍຄືວ່າເປັນຊ່າງຕົວເນາະ. ເຈົ້າເປັນຊ່າງບໍ່? ພໍໄດ້. ເຄີຍເບິ່ງໝູ່ເຮັດນະເນາະ. ແປງໄປເນາະ ໃຊ້ທັງແມ່ ທັງເອື້ອຍມຸດເພິ່ນເດ້ຊະ. ແຕ່ງໂຕບໍ່? ກຳລັງແຕ່ງໂຕ. ອັນເຂົ້າຈີ່ເພິ່ນກໍຍັກໄວ້ຂ້າງໜ້າເນາະ ດຽວບູດຈ້ະ ໃຫ້ເພິ່ນກິນ. ເຜີຍໄວ້ ກໍເປີດໄວ້ ແບບວ່າມັນບໍ່ ຫຼືວ່າຊິໄປຫາເລາະຖາມເລີຍບໍ່? ຍັງ ໄປແຕ່ຕະຫຼາດ ກິນນຳທາງພຸ້ນນະ ໄປແຕ່ຕະຫຼາດແລ້ວກະ ສະບາຍດີ ກັບມາເນາະ. ໂດຍ ເວົ້າຄືຊິໄກແທ້ ເຈົ້າໄປກິນນຳທາງວ່າຊັ້ນ. ເອົາແຄ່ມັນບູດ. ຂີ່ລົດໄປເຮົາ ໄປວຽກໄປງານວ່າ. ໂອ້ ມັນບໍ່ຄືເຮົາມີຕູ້ເຢັນໄດ້ເນາະ. ຍ່າງກວບໄກ່ ຊຸມກວບໄກ່ລາວ ງາມໆ. ມີຄົນຢູ່ລະບໍ່ຂອງເຮືອນ? ວຽກຢູ່ ເພິ່ນມາຢູ່ກ່ອນ. ແບບຕອນເຊົ້າແລ້ວເຂົາໄປຊີ້ເນາະ. ຄຸມວຽກ. ອັນນີ້ ເອົ້າ ດຶງເຂົ້າຄືນ ເຊື່ອງໄວ້ ເຊື່ອງໄວ້ມັນກໍອອກຄືເກົ່າ. ໂອ້ ມັນຂາດແຕ່ເຊື່ອງຄືເກົ່າ. ຊື້ເອົາໃໝ່ເນາະ. ເປັນເຄື່ອງໃຊ້ຂອງສອຍເຮົາມີຄົບເບິດແລ້ວບໍ່ສາວເອື້ອຍ? ກໍຊິໄປຊື້ເຄື່ອງກິນເຄື່ອງຢູ່ນຳ ຊື້ປາແດກ ແປ້ງນົວ ກັບໝາກພິກ ກະທຽມ ຫອມ. ເຄື່ອງໃຊ້ ເຄື່ອງເຮັດກັບເຂົ້າເນາະ. ເຄື່ອງໃຊ້ຊີວິດປະຈຳວັນ. ເອີ ຍ່າງຢູ່ພີ້ ກໍຄືວ່າແຫຼະ ອີ່ຫຍັງກໍຍັງບໍ່ມີເນາະ ຕ້ອງໄດ້ເຮັດ ໝໍ້ເຮັດແຕ່ກະໂປະໄດ້ສະເລີຍ ບໍ່ມີແລ້ວບໍ່? ມີແລ້ວຊື້. ມີແຕ່ ໄປຊື້ເຄື່ອງທີ່ແບບວ່າ ເຄື່ອງກິນເຄື່ອງຢູ່ຫັ້ນແຫຼະ ເປັນນ້ຳມັນ ເປັນນ້ຳປາ ເປັນພິກເກືອ ແປ້ງນົວ ຫຍັງຊີ້ ເປັນຫອມ ເປັນກະທຽມ ເປັນລົດດອກລົດດີທີ່ເຮົາຈະປຸງເຄື່ອງອາຫານເຮັດກິນນັ້ນແຫຼະ. ຄືວ່າແລ້ວມັນເຄື່ອງມັນບໍ່ຄົບ ເຮັດກັບເຂົ້າມັນກໍຈະຂາດໆແດ່ເນາະ. ແມ່ນ. ກັບເຂົ້າລົດຊາດມັນກໍບໍ່ຢາກແຊບເນາະ. ຂາດຫຍັງຕິ? ຕອນນີ້ກໍກຳລັງຊິໄປພີ່ນ້ອງເອີຍ ດຽວຂໍເວລາຈັກໜ້ອຍໜຶ່ງເດີເອື້ອຍເດີ. ໂດຍ. ໃຄຢູ່ແຕ່ຕະຫຼາດມັນໃກ້ເນາະ. ໂດຍ ຢ່າງບ່ອນເອື້ອຍລາວຢູ່ນີ້ກໍຢູ່ເຂດຕົວເມືອງເລີຍເນາະ. ແມ່ນ. ເວລາໄປເຂົ້າຕະຫຼາດຕະລີ ໄປສົ່ງຂອງສົ່ງຫຍັງກໍຄືຊິບໍ່ໄກປານໃດພີ່ນ້ອງ. ກໍຄືກໍຍັງບໍ່ທັນຮູ້ແມ່ນບໍ່ເອື້ອຍ ວ່າມື້ໃດຊິໄດ້ອອກໄປຫາເລາະຊື້ໄກ່? ແມ່ນ ຕ້ອງຖ້າຟັງຜູ້ໃຫຍ່ເພິ່ນນະ ຊິຊ່ວຍເຫຼືອມາ. ໂດຍ. ຖ້າເພິ່ນໃຫ້ລົງທຶນສ່ຳໃດກໍສ່ຳນັ້ນແຫຼະ. ກໍຊິໄປລົງມາໃຫ້ເພິ່ນເບິ່ງເນາະ ຕາມທີ່ເພິ່ນຊ່ອຍມາໄດ້ສ່ຳໃດກໍຊິແຈ້ງຂ່າວອີກເທື່ອໜຶ່ງເນາະ. ມີສ່ຳໃດກໍລົງທຶນສ່ຳນັ້ນກ່ອນເນາະ. ຕາມງົບເນາະ. ຕາມງົບຕາມຫຍັງ. ຄືເວົ້າຫັ້ນແຫຼະ ມັນກະ ເຮົາລົງທຶນໃໝ່ກະບໍ່ພ້າວໜັກປານໃດເນາະ. ຂໍທົດລອງຂາຍຈັກ 10 ຈັກ 20 ລອງເບິ່ງເນາະ. ແມ່ນ ຖ້າເຮົາຮູ້ການຕະຫຼາດແຫຼະ ຈັກເທື່ອສອງເທື່ອມັນກໍຮູ້ດອກເນາະ. ໂດຍ ກໍໄຄຢູ່ດອກ ທາງອ້າຍ ອັນທາງພໍ່ເພິ່ນລາວເຄີຍເນາະ ເຄີຍຄ້າເຄີຍຂາຍໄກ່ ຊິຮູ້ຢູ່. ເພິ່ນເຄີຍຂາຍອັນນັ້ນກ່ອນນີ້ເນາະ ເຄີຍເປັນພໍ່ຄ້າມາກ່ອນ. ຫາກແຕ່ວ່າກະເປັນພໍ່ຄ້າກະ ເຮົາກະດົນໆແລ້ວ ແຕ່ກີ້ມັນກະຊິບໍ່ແພງປານນີ້ເນາະ ແຕ່ກີ້ກະມັນກະຊິຖືກ. ເຈົ້າກໍເມືອຢ້ຽມບ້ານຢູ່ບໍ່? ເມືອ ໂອ້ ໄປໆມາໆ. ພໍ່ກໍບໍ່ຄ່ອຍສະບາຍເນາະ ຊ່ວງນີ້ກໍຊິເມືອດຸຢູ່ ເດືອນລະສອງເທື່ອ. ໂອ້ ພໍ່ເຈົ້າຫັ້ນບໍ? ໂອ້ ອາຍຸຈັກປີເດ້? ອາຍຸ 80 ກວ່າແລ້ວ. ໂອ້ 83 ແລ້ວ. ຖືວ່າເຈົ້າກະສ້າງຄອບຄົວ ເຄີຍສ້າງມາເທື່ອໜຶ່ງ ແຕ່ວ່າບໍ່ໄດ້ມີຫຍັງບໍ່ກັບຜົວເກົ່າ? ກໍເລື່ອງໃນອະດີດກໍຄືບໍ່ຢາກຍ້ອນແລ້ວ. ຂໍຕອບບໍ່ໄດ້. ບໍ່ເປັນຫຍັງ ຜ່ານມາຄືບໍ່ຢາກຕອບ. ເລື່ອງໃນອະດີດ ຄັນວ່າມາເຈັບໃຈ ບໍ່ເປັນຫຍັງ ເອົາເລື່ອງໃໝ່ມາເລີຍ ປັດຈຸບັນ ປັດຈຸບັນ. ບໍ່ໄດ້ມີໃຜຢູ່ນຳຕູ້ພໍ່ເພິ່ນບໍ່ຊະເອື້ອຍ? ກໍມີແມ່ ມີອ້າຍ ແລ້ວກໍເອື້ອຍ. ໂອ້ ຍັງ ແຕ່ວ່າຢູ່ເຮືອນຕ່າງກັນຄູ່ຄົນ ຍັງເຫຼືອແຕ່ນ້ອງສາວຫຼ້າທີ່ຢູ່ເບິ່ງເພິ່ນ. ໂອ້ ແຕ່ວ່າຢູ່ຕະຫຼອດ ໃຫ້ນ້ຳໃຫ້ເຂົ້າ ເຮັດກິນອີ່ຫຍັງ ມີແຕ່ນ້ອງສາວຫຼ້າ. ມີຄອບມີຄົວແລ້ວຊະເອື້ອຍ? ກໍຜູ້ມີຄອບມີຄົວກໍອອກເຮືອນຕ່າງ ກໍໄປຫາແບກກັບເຂົ້າກັບນ້ຳໃຫ້ອີ່ຫຍັງຊີ້ ໃຫ້ເງິນໃຫ້ຄຳໃຊ້. ຜູ້ຢູ່ນຳລາວກໍຍັງບໍ່ໄດ້ສ້າງຄອບຄົວ? ຜູ້ຢູ່ນຳຫາກະນ້ອງສາວຫຼ້າຍັງບໍ່ໄດ້ມີຄອບຄົວ. ຍັງນ້ອຍຢູ່ຊະເນາະ. ເພິ່ນເປັນຄົນບໍ່ອັນນັ້ນແດ່ ເປັນຄົນທີ່ບໍ່ສົມປະກອບແດ່ເນາະ. ໂອ້ ລາວຄົນບໍ່ຄ່ອຍເຕັມປານໃດ. ໂດຍ ແຕ່ກໍຍັງດີເນາະ ພໍໄດ້ປາກໄດ້ເວົ້າຢູ່. ຄົນຕາຍຄືນເທື່ອໜຶ່ງເນາະ ຕອນຍັງນ້ອຍ ກໍເລີຍແບບວ່າເວົ້າຍັງຕິດຂັດ ແບບວ່າກາຍເປັນຄົນທີ່ແບບວ່າເວົ້າບໍ່ເຕັມເລີຍ. ແຕ່ໃຊ້ງານໄດ້ ບອກຫຍັງໄດ້ ແຕ່ວ່າເຮົາບໍ່ບອກແລ້ວເຂົາກໍລືມ. ໂອ້ ຄວາມຈຳສັ້ນ. ແມ່ນໆ ແຕ່ກໍພໍໄດ້ຢູ່ກັບພໍ່ກັບແມ່ ໃຊ້ເອົາຫັ້ນເອົານີ້ ພໍໄດ້ເພິ່ງເພິ່ນເນາະ. ໂດຍ ເຂົາບອກຢ້ຳເອົາແດ່. ກໍໄຄດອກ ທາງເອື້ອຍກໍບໍ່ໄດ້ຢູ່ກັບເນາະ ບໍ່ໄດ້ຢູ່ກັບແບບ ເດືອນລະສອງເທື່ອ ຍື່ນເງິນຍື່ນແດ່ ຖ້າມີເນາະ ກໍສ່ຳຍື່ນພໍ່ແມ່ ເທື່ອແສນສອງແສນຈັ່ງຊີ້ ເຮົາບໍ່ມີເນາະ. ສ່ຳເຮົາຫາໄດ້ເນາະ. ໂດຍ ກໍໝາກພູຢາສູບເພິ່ນ ກໍຍື່ນຕະຫຼອດ ບໍ່ເຄີຍຖິ້ມພໍ່ເພິ່ນນະ ຢ້ຽມຫາພໍ່ ເພາະວ່າທີ່ວ່າເອື້ອຍມາຢູ່ໄກແນວນີ້ກໍສ່ຳວ່າໄກເນາະ. ໂດຍ ແຕ່ວ່າກໍຍັງມີອ້າຍທີ່ຢູ່ໃກ້ ເອື້ອຍຢູ່ໃກ້ ແລ້ວກໍມີນ້ອງຢູ່ນຳ. ກໍເພິ່ນກໍເບິ່ງກັນໄດ້. ຄັນຄືແບບເວລາເອື້ອຍກັບບ້ານຊີ້ ກໍໄປນອນເຮືອນທາງຕູ້ແມ່ ນອນຢູ່ໃນຫັ້ນບໍ່? ນອນຢູ່ເອື້ອຍ ເອື້ອຍນະ ເປັນຄົນທີ່ນອນເຮືອນເອື້ອຍກໍໄດ້ ເຮືອນອ້າຍກໍໄດ້ ແລ້ວກໍເຮືອນພໍ່ເຮືອນແມ່ກໍໄດ້. ເບິ່ງໄດ້ເບິດເນາະ. ໂດຍ ແບບເພິ່ນຢູ່ໃກ້ກັນເດ້. ໂດຍ ຢູ່ບໍລິເວນດຽວກັນ ຢູ່ໃນບ້ານດຽວກັນເນາະ ແຕ່ວ່າອອກເຮືອນຕ່າງສ່ຳນັ້ນ. ເອື້ອຍກັບອ້າຍກໍເຮືອນຕິດກັນຢູ່ ທີ່ເບິ່ງພໍ່ກັບແມ່. ໄຄຢູ່ຊັ້ນເນາະ. ດິນມູນດຽວກັນ. ໂດຍ ມູນດຽວກັນ. ເຮັດນາທົ່ງດຽວກັນ ທີ່ພໍ່ແມ່ແບ່ງໃຫ້. ນັ່ງກັນບໍ່ ແຕ່ວ່າເມື່ອຍຢູ່. ບໍ່ເປັນຫຍັງ. ເອົາໄດ້ຈັກ 10 ນາທີເນາະ. ໂດຍ ທາງພໍ່ຈ້ອຍລາວກຽມຢູ່ເດ້ພຸ້ນ. ແຕ່ວ່າເຮືອນຫຼັງນີ້ເປັນເຮືອນຂອງເພິ່ນເອງ. ອັນນີ້ກໍເປັນຫ້ອງເຊົ່າຄືກັນ. ໂອ້ ເບິດຫຼັງເລີຍແມ່ນບໍ່? ແມ່ນ ເພິ່ນຢູ່ພຸ້ນທາງໜ້າພຸ້ນ. ໂອ້ ເປັນໜ້າຮ້ານທີ່ຂາຍເຄື່ອງ ໜ້າຮ້ານ. ໂອ້ ເຮືອນເພິ່ນ. ອັນໃຜຈະຫາຫ້ອງເຊົ່າໃຫ້? ກໍຫາເອງ. ໂອ້ ກໍເອື້ອຍຫາເອງ. ໂດຍ. ເພາະວ່າຄືເຮົາເຂົ້າມານີ້ ເຮົາບໍ່ໄດ້ຮູ້ໃດຫ້ອງເຊົ່າ. ບໍ່ໄດ້ວ່າຫ້ອງເຊົ່າ ຄິດວ່າເຮືອນຄົນໃດ. ກໍເຊົ່າເປັນເຮືອນເລີຍເນາະ ແບບວ່າເຂົາເຈົ້າເຊົ່າເລີຍ. ຖ້າເປັນເຮືອນມັນບໍ່ມີ ມັນມີແຕ່ເປັນຫ້ອງນັ້ນນະ. ເປັນເດືອນມັນກໍ ອ້າວ ຫຼັງນີ້ບໍ່ແມ່ນເຮືອນບໍ່? ຄືເຮືອນເນາະ. ມັນກໍຊິເປັນຮູບແບບນີ້ແຫຼະ. ໂອ້ ເວົ້າງ່າຍໆ ເຮືອນຫັ້ນແຫຼະທີແລກ ແຕ່ວ່າແບບບໍ່ມີໃຜຢູ່ໃຜຫຍັງ ຢ່າເພິ່ນຕົກແຕ່ງ ຄັນຫ້ອງ. ກໍໂອເຄ ຖືວ່າຫາລາຍໄດ້. ທາງພໍ່ຈ້ອຍລາວພາແລ້ວບໍ່ຂຶ້ນຂີ່ແລ້ວພຸ້ນນະ. ດີໃຈຫຼາຍ ແປງລົດໃໝ່ກໍຢາກແບບ ໂອ້ ຢາກລອງ. ເພິ່ນຢາກລອງເບິ່ງ ເພິ່ນຫາກະສ້ອມແປງແລ້ວມື້ເຊົ້າ. ອັນທົດສອບເບິ່ງດູຊະ ພໍ່ຈ້ອຍຂີ່ວົນໄປເບິ່ງດູນຳມື້ນີ້. ມື້ນັ້ນນະ ໃຜສາຂີ່ມາໃຫ້ນະ ມື້ມາແຕ່ພຸ້ນນະ? ແມ່ນຫຍັງ? ລົດນີ້. ໃສ່ລົດມາບໍ່ ຫຼືວ່າຂີ່ມາເອງ? ຂີ່ມາເອງ. ອໍ ຂີ່ມາເອງ. ເປັນລົດອັນເກົ່າທີ່ເຄີຍໃຊ້ແຕ່ໃດມາແມ່ນບໍ່? ກໍຊື້ມາໃຊ້ເປັນປີແລ້ວເນາະ ທີ່ຕັ້ງແຕ່ຢູ່ກັນມາແລ້ວກໍເລີ່ມຊື້ລົດຄັນນີ້ ໄປຊື້ມືສອງເຂົາເນາະ. ເທົ່າໃດ? 5,000. ເອົາ ກໍບໍ່ແພງປານໃດ. ກໍ 4,900 ເນາະ ກໍຕີໄປ 5,000 ເລີຍ. ແມ່ນໆ. ເພາະວ່າ ຊື້ແລ້ວກໍໃສ່ນ້ຳມັນເນາະ ໃສ່ນ້ຳມັນໃສ່ລີດ ແລ້ວກໍມັນກໍລວມທັງເບິດແລ້ວກໍ 5,000 ພໍດີ ຢາກໄດ້ 100 ໜຶ່ງ. ຍັງໄດ້ບັດເຊວ ເປັນຄົນຂ້າງບ້ານ. ເອີ ຂ້າງບ້ານ. ໄປສະ ອັນທາງເພິ່ນຮ້ອນແດດແລ້ວທາງນັ້ນເນາະ ຢູ່ແດດ ແດດຊັ້ນຕິ. ເອີ ຖ້າເມຍລະ ຟ້າວບໍ່? ເອີ ລົດໃໝ່. ເອີ ລົດໃໝ່. ເອີ ເປັນລົດເກົ່າກາຍເປັນລົດໃໝ່ ເພິ່ນສ້ອມໃໝ່. ໂອ້ ສາເລັ້ງ ເປັນລົດໃໝ່ຂອງເພິ່ນເນາະ. ແຕ່ວ່າສາເລັ້ງນີ້ໃໝ່ເລີຍເນາະ. ຜູ້ໃດຊື້ມາໃຫ້? ກໍເງິນທີ່ຜູ້ໃຫຍ່ໃຈດີເພິ່ນສົ່ງໃຫ້ເອື້ອຍໝົດເນາະ. ໂດຍ. 2 ລ້ານ ເພິ່ນວ່າໃຫ້ ຢາກກິນຫຍັງກໍໃຫ້ຊື້ກິນ ຊື້ກັບເຂົ້າກັບນ້ຳ ຊື້ຫັ້ນຊື້ນີ້ ແຕ່ເອື້ອຍຄິດວ່າເອື້ອຍຈະຂາຍ ຂາຍ ກໍເລີຍວ່າໄປຖາມລາຄາລົດສາເລັ້ງເນາະ ກໍບອກວ່າ 2 ລ້ານ ເອື້ອຍກໍເລີຍຈົກຖົງໃສ່ ກໍບໍ່ຍອມກິນຫຍັງ ກໍເອົາລົດໄດ້. ໂອ້. ໂດຍ. ຢາກໄດ້ເນາະ. ໂດຍ. ກໍຖືວ່າສ່ວນໜ້ອຍເນາະ ຜູ້ບາງຄົນນີ້ເອົາໄວ້ຕິດຕົງແຮ່ຖົງແຮ່ຫຍັງບາດນີ້. ໂດຍ. ກໍຄືວ່າແຫຼະ ທາງເອື້ອຍກໍເນາະ ພໍໄດ້ເງິນກໍ ກໍຄືຢາກໄດ້ເນາະ ຄວາມຕັ້ງໃຈວ່າຢາກຄ້າຂາຍເນາະ ກໍ ແມ່ນ ອັນນີ້ຄືຄວາມຕັ້ງໃຈກ່ອນໜ້ານີ້ແລ້ວແມ່ນບໍ່? ໂດຍ. ກໍດີແລ້ວເນາະ ຕອນນີ້ກໍລໍທຶນຈາກຜູ້ໃຫຍ່ເນາະ ແຕ່ເພິ່ນວ່າເພິ່ນຊິຊ່ອຍມາແມ່ນບໍ່? ເຮົາກໍຍັງບໍ່ຮູ້ເນາະ ແຕ່ກຳລັງຊັບ ແຕ່ວ່າແລ້ວແຕ່ເພິ່ນຊິເມດຕາເຮົາເນາະ ຢ່າງໜ້ອຍກໍດີໃຈຫັ້ນແຫຼະ ທີ່ວ່າເພິ່ນພໍໄດ້ຕໍ່ຕີນຕໍ່ມືໃຫ້ເຮົາເນາະ ທຳມາຄ້າຂາຍຫງາຍມື. ແຕ່ວ່າສູ້ຕໍ່ໄປຫັ້ນແຫຼະ ລອງເບິ່ງເນາະ ຄັນເຮົາບໍ່ລອງກໍບໍ່ຮູ້ອາຊີບນີ້ກະ ເພາະວ່າບ້ານເຮົານີ້ກະມີຫຼາຍຄົນເນາະ ທີ່ວ່າ ແມ່ນ ຂາຍໄກ່ ແລ້ວກະສົ່ງຕະຫຼອດ ແລ້ວກະສົ່ງຕະຫຼາດປີ້ງໄກ່ເຊໂນ ເຫັນລາວມາທຸກມື້ ທຸກມື້. ມັນກະພໍໄດ້ຢູ່ ເຮົາກະສູ້ຕໍ່ໄປແຫຼະ ຄ່ອຍເປັນຄ່ອຍໄປ ຄັ້ງແລກໆເຮົາຊິບໍ່ຮູ້ເນາະ. ເຮົາຮູ້ຈັກບ່ອນຈັກຫຍັງ ເຮົາເຄີຍເອົາແຫຼະ ກໍບໍ່ຍາກດອກເນາະ ຕອນແລກໆນີ້ຄືວ່າແຫຼະ ມັນກະອັນນີ້ ເພາະວ່າເຮົາໄປຫາເດ້ ຖ້າເຮົາຮູ້ເຮົານີ້ແຫຼະ ມີແຕ່ວ່າຈອງເຂົາເຈົ້າໄວ້. ໄປແຕ່ລະບ້ານລະເມືອງກະຈົດເບີໂທໄວ້. ແມ່ນ ຕອນແລກນີ້ເຮົາໄປຊື້ ເຮົາອາດຊິຍັງບໍ່ຮູ້ເນາະ ເພາະວ່າເຮົາເປັນແມ່ຄ້າໃໝ່ເດ້ ໄປກະອາດບໍ່ຮູ້ ບາງທີເຂົາວ່າ ໂອ້ຍ ຂ້ອຍຂາຍຜູ້ນັ້ນໂຕເທົ່ານີ້ ຂາຍຜູ້ນີ້ໂຕເທົ່ານີ້ ເຈົ້າຊິເອົາບໍ່ ຈັ່ງຊັ້ນຈັ່ງຊີ້ຫັ້ນນະ. ເຂົາເຫັນແມ່ຄ້າໃໝ່ເດ້. ແມ່ນ ຖ້າວ່າເຮົາໄດ້ທຶນໄດ້ຮອນ ທຳມາຄ້າຂາຍຫງາຍມືແບບວ່າລຸ້ງໂລດ ຫຼືວ່າໄປໃດກະເຮົາໄປໃນບ້ານໃນເມືອງ ມີຫຍັງເຮົາກະຊື້ມາຂາຍເນາະ. ແມ່ນ. ຄ່ອຍເປັນຄ່ອຍໄປເນາະ ຕາມທຶນຕາມທີ່ວ່າເຮົາຊິໄປຫຍັງໄດ້ຕອນຕໍ່ໄປ ເພາະວ່າໃຫ້ຕອບກ່ອນລ່ວງໜ້າກໍຍັງຕອບບໍ່ໄດ້. ແມ່ນໆໆ. ຕອບໄດ້ເທົ່າທີ່ວ່າເຮົາມີທຶນມີຮອນສ່ຳໃດ ເຮົາກໍຕອບໄດ້ສ່ຳນັ້ນ. ໂດຍ. ຖາມເກີນກໍຕອບໄປບໍ່ໄດ້ ຄັນຕອບໄປໄດ້ ແຕ່ວ່າມັນບໍ່ໄດ້ແລ້ວກໍຊິຜິດຫວັງເນາະ. ຈັກໜ້ອຍຊິວ່າຄືຕົວະແທ້ຕິ. ແມ່ນ ເລີຍບໍ່ຢາກຕອບອີ່ຫຍັງຫຼາຍເນາະ. ເອີ ແມ່ນ. ຄືວ່າໄກ່ຄືກັນນີ້ ຍັງບໍ່ໄດ້ລົງມືເຮັດ ກໍຖາມຫຍັງຫຼາຍກໍລາຍລະອຽດຍັງບໍ່ຮູ້ເນາະ. ແມ່ນ ຄັນມີກໍຊິແຈ້ງບອກໂດຍວ່າໄດ້ຫຼືວ່າບໍ່ໄດ້ອີ່ຫຍັງຊີ້. ຂອງເຮົາກໍຍັງບໍ່ເຄີຍເນາະ. ຖ້າຕອນຕໍ່ໄປເນາະ ບໍ່ວ່າຕອບກ່ອນມັນຊິຜິດຄຳເວົ້າເນາະ. ແມ່ນ. ເຮົາວ່າແນ່ນອນ ສົ່ງໄດ້ ພັດວ່າເຮົາໄປເຮັດລົງຕົວຈິງແລ້ວ ມັນບໍ່ເປັນຄືເຮົາຄິດ ແມ່ນ ໄປແບບໜຶ່ງອີກເນາະ. ແຕ່ພໍເຮົາຕອບອອກໄປແລ້ວ ມັນກໍຊິເສຍຄວາມເວົ້າແລ້ວ ແຕ່ວ່າເຮົາເຮັດແລ້ວ ແຕ່ມັນບໍ່ໄດ້ ແຕ່ເຮົາຕອບຄວາມເວົ້າອອກໄປແລ້ວ ແລ້ວມັນກໍ ຜູ້ຟັງມັນກໍຊິບໍ່ເປັນຟັງເນາະ. ແມ່ນ. ກໍຊິບໍ່ເຊື່ອໃຈເຮົາວ່າເຮົາເຮັດອີ່ຫຼີບໍ່ ເຮົາບໍ່ເຮັດບໍ່. ແຕ່ເຮົາຕ້ອງເຮັດກ່ອນແລ້ວຈຶ່ງຊິໄດ້ຕອບອອກໃຫ້ຟັງເນາະ. ເຮົາຕ້ອງຮູ້ຜົນອອກມາກ່ອນ. ແມ່ນ. ຕາມເຫດການເນາະ. ໂດຍ ຍັງຕອບບໍ່ໄດ້ອັນນີ້. ໂດຍ ກໍມີແຕ່ວ່າສູ້ຕໍ່ໄປແຫຼະ ໂດຍ ບໍ່ວ່າຊິລົງມືເຮັດຫຍັງກໍ ໂດຍ ເປັນກຳລັງໃຈໃຫ້ ສູ້ໆ. ໄປບາດນີ້ ໃຫ້ລາວໄປວຽກໄປງານໄດ້ ບາດນີ້ ໂດຍ ເຮົາກໍໄດ້ ໄປຕະຫຼາດທະເລ. ທາງພໍ່ຈ້ອຍກໍປູ້ນັ່ງແຫຼະ ເພາະວ່າຂ້ອຍສົງສານຜົວລາວກໍວັນນີ້ຫັ້ນນະ ຮ້ອນແດດຢູ່. ເອີ ລໍເມຍລາວຢູ່. ບໍ່ເຂົ້າຮ່ມນະ. ບໍ່ແລ້ວ ລາວຊິລອງເນາະ. ໂດຍ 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 ເອົາໄປ. ເຈົ້ານີ້ຂັບສາເລັ້ງເປັນບໍ່ເຈົ້ານະ? ບໍ່ໝົດ ເຈົ້າກໍຂັບເປັນບໍ່? ບໍ່ ບໍ່ເປັນ ເພາະວ່າລົດຊື່ໆ ລົດຈັກຊື່ໆນີ້ຂັບບໍ່ເປັນ. ເອົ້າ ເອົ້າ ຂ້ອຍເປັນແຕ່ນັ່ງວ່າ ນັ່ງຊ້ອນທ້າຍ ເອີ ໄປ. ແຕ່ເກົ່າຕອນຍັງນ້ອຍນະ ຈຳໄດ້ຢູ່ວ່າເຄີຍຂັບລົດ. ສອງເທື່ອສາມເທື່ອແລ້ວບໍ່ຈັບໂລດເລີຍ. ໂອ້ ມັນເຮັດໃຫ້ເຮົາລະແວງແລ້ວບາດນີ້. ໂດຍ ແບບວ່າແຕ່ເຫັນລົດແຕ່ຊ້ອນນຳໝູ່ຍັງຄິດຍາກແລ້ວນະ. ເຄີຍຮຽນລົດຈັກອ້າຍເນາະ ອ້າຍອອກລົດໃໝ່ນະ ລົ້ມສາມເທື່ອ ຫົວເຂົ່ານີ້ແບບມີບາດມີແຜເລີຍ. ບໍ່ເອົາເລີຍ ເວົ້າກັບເຈົ້າຂອງບໍ່ເປັນກະຢ່າ ຊິບໍ່ຈັບລົດອີກຕໍ່ໄປ. ຢ້ານເນາະ ເປັນບົດຮຽນ. ຄັນບໍ່ມີກະຍ່າງເອົາຍັງໄຄກວ່າຕິ. ແມ່ນພວກ ໄປບາດນີ້ ອັນລະ ເຈົ້າເພີຂັບລົດ ລອງເບິ່ງດູ ບຶ້ນໆ. ໂດຍ. ໂອ້ ສ້າງເອງ ແປງເອງ ໄປເອງ ໄປ ເດີນທາງປອດໄພ. ໂດຍ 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 ໂດຍ. ເດີນທາງປອດໄພເດີ. ໄປແລ້ວພີ່ນ້ອງເອີຍ. ແມ່ນ ໄປແລ້ວພີ່ນ້ອງເອີຍເນາະ. ໄປວຽກລາວ ທຸລະລາວສ່ວນຕົວ. ໂອເຄ ພີ່ນ້ອງເອີຍເນາະ ທາງພໍ່ຈ່ອຍກັບເມຍລາວໄປຕະຫຼາດແລ້ວເນາະ ໄປຊື້ຂອງກິນຂອງຢູ່ປະມານນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພີ່ນ້ອງເອີຍ ບໍ່ຜິດບໍ່ຖືກຜິດພາດກັນໃດ ຂໍໂທດຂໍອະໄພ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.